ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາພົບພໍ້ກັນຄືເກົ່າພີ່ນ້ອງເອີຍ ພໍ້ກັບບ່າວເນີດອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ກ່ອນໄປຮັບໄປຊົມຄລິບພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກຄືເກົ່າຄືເດີມພີ່ນ້ອງເອີຍ. ເອົາ ເຊິ່ງເປີດຄລິບເປີດພາບມາພີ່ນ້ອງເອີຍ ທາງບ່າວເນີດໄປເຫັນນ້ອງຄົນໜຶ່ງພີ່ນ້ອງເອີຍ ເຫັນໃນຄລິບຂອງອ້າຍບ່າວຕຽງທອງພີ່ນ້ອງເອີຍ ໜັກໜ່ວງທະນວງໃນພີ່ນ້ອງເອີຍ. ໂອ້ ກໍຄືເພິ່ນຕອນນີ້ເຮືອນຊານລານເປັນກໍກະຕ໊ອບນ້ອຍໆ ພີ່ນ້ອງເອີຍ ແຖມຍັງເປັນລູກກຳພ້າພີ່ນ້ອງເອີຍ. ບ່າວເນີດໄດ້ເຫັນແລ້ວກໍ ໂອ້ ໜ້າສົງສານເພິ່ນແຮງພີ່ນ້ອງເອີຍ ກໍເລີຍມາເປີດຄລິບແຈ້ງພີ່ແຈ້ງນ້ອງພີ່ນ້ອງເອີຍເນາະ. ຜູ້ໃດທີ່ວ່າຢາກມີຈິດໃຈສັດທາ ຢາກທຳບຸນພີ່ນ້ອງເອີຍເນາະ ກະດຽວບ່າວເນີດຊິມາເລົ່າອີກທີຫຼັງພີ່ນ້ອງເອີຍເນາະ. ກະຕອນນີ້ບ່າວເນີດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນພີ່ນ້ອງເອີຍ. ມີນ້ອງຄົນໜຶ່ງເພິ່ນກະໜັກໜ່ວງທະນວງໃນພີ່ນ້ອງເອີຍ ເປັນລູກກຳພ້າ ແຖມຍັງຕົກເຮືອນພີ່ນ້ອງເອີຍ. ນ້ອງເພິ່ນກະຕົກເຮືອນ ແຂນຫັກພີ່ນ້ອງເອີຍ. ໂອ້ ບ່າວເນີດເຫັນແລ້ວກະໜ້າສົງສານພໍສົມຄວນພີ່ນ້ອງເອີຍ. ແຕ່ບໍ່ຮູ້ວ່າເພິ່ນວ່າຊື່ຫຍັງ ຊື່ແນວໃດ ຊື່ສຽງລຽງນາມແນວໃດພີ່ນ້ອງເອີຍ. ບ່າວເນີດກໍຍັງບໍ່ໄດ້ຮູ້ລາຍລະອຽດພໍປານໃດພີ່ນ້ອງເອີຍ. ບ່າວເນີດກໍໄດ້ເບິ່ງຄ່າວໆໃນຄລິບຂອງອ້າຍບ່າວຕຽງທອງເພິ່ນພີ່ນ້ອງເອີຍ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຈັ່ງໃດກໍຂໍອະນຸຍາດທາງອ້າຍຕຽງທອງເພິ່ນເດີເນາະ ທີ່ໄດ້ເອົາຄລິບມານຳສະເໜີ ມາຣີວິວແອັກຊັນໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຊົມພີ່ນ້ອງເອີຍເນາະ. ໂດຍພີ່ນ້ອງ ໂດຍເນາະ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກໍດຽວໄປເບິ່ງໄປຊົມນຳກັນພີ່ນ້ອງເອີຍ ວ່າຊິໄປທີ່ມາຂອງນ້ອງເພິ່ນເປັນຈັ່ງໃດ ຄືວ່າຕົກສະພາບແບບນີ້ ພໍ່ແມ່ເພິ່ນປະກັນ ຢ່າຮ້າງກັນ ຫຼືວ່າຈັ່ງໃດພີ່ນ້ອງເອີຍ. ກໍໄປຮັບໄປຊົມນຳກັນພີ່ນ້ອງເອີຍ. ທາງບ່າວເນີດກໍຍັງບໍ່ໄດ້ຮູ້ລາຍລະອຽດພໍປານໃດພີ່ນ້ອງເອີຍ. ໄປພີ່ນ້ອງເນາະ ໂອເຄ ກໍໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນເລີຍພີ່ນ້ອງເອີຍ. ໂອ້ຍ ເອົາ ເອົາ ພີ່ນ້ອງເອີຍເນາະ ມື້ນີ້ເຮົາກໍໂຜ່ມາພີ້ເດີພີ່ນ້ອງເອີຍ ຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດ. ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ທັກທາຍສະບາຍດີຕອນຄ່ອຍຄ່ຳໂມງແລງ ບ່າວຕຽງຕາມມາເບິ່ງທາງບ່າວຍາວ ທາງບ່າວລີສົ່ງມາໃຫ້ເບິ່ງ ມີຢູ່ນ້ອງຄົນໜຶ່ງວ່າເພິ່ນຢູ່ເຮືອນຫຼັງນ້ອຍໆນີ້ແຫຼະ ຢູ່ບ້ານຫ້ວຍຍືງເນາະ. ຄືວ່າມີຂ່າວວ່າຕົກເຮືອນບໍ ແຂນຫັກພ້ອມບໍ ຫຼືວ່າຈັ່ງໃດພີ່ນ້ອງ. ໂອ້ ໜັກໜ່ວງທະນວງໃນຢູ່ພີ່ນ້ອງເນາະ. ໂທ້ ສະບາຍດີລູກ. ເປັນຫຍັງແຂນເຈົ້າລູກຫຼ້າ? ຕົກເຮືອນ ຕົກເຮືອນຢູ່ໃສນະ? ຕົກຢູ່ນີ້ບໍ? ເປັນແນວໃດຈັ່ງຕົກລູກຫຼ້າ? ຫຍັບມາພີ້ດູ ຫຍັບມາພີ້ດູ ຫຍັບມາໃກ້ໆຂ້ອຍພີ້ດູ. ໂອ້ຍ ອີຫຼ້າຊື່ຫຍັງ? ຈຳປາ. ເບິ່ງ ຂ້ອຍໜີບໄມ້ແດ່ລູກຫຼ້າ. ຊື່ຈຳປາລູກ. ນັ່ງໂລດ ນັ່ງລົງ ນັ່ງລົງ. ໂອ້ ເຈົ້າກິນຢາແລ້ວອັນນີ້? ບໍ່ໄດ້ກິນ. ຊ່າງວ່າແທ້ພີ່ນ້ອງ. ເຈົ້າເຮັດແນວໃດຊະລູກ? ເອົາຫຍັງຫຸ້ມຊະ? ກິນຫວານບໍ່? ມີຫວານກິນຢູ່ບໍ່? ໂອ້ ໜັກຢູ່ພີ່ນ້ອງເອີຍເນາະ. ນ້ອງເພິ່ນຕົກເຮືອນແຂນຫັກພີ່ນ້ອງເອີຍ. ເຫັນແລ້ວກໍໜ້າສົງສານພີ່ນ້ອງເນາະ. ຕົກເຮືອນນະ ຕົກມື້ໃດ? ຕົກມື້ວັນທິດ. ມື້ວັນທິດ. ໂດຍ. ໂອ້ ມື້ນີ້ວັນຫຍັງລະ? ວັນສຸກ ວັນເສົາ ເຮີ້ຍ ເປັນອາທິດແລ້ວອັນນີ້. ເບິ່ງຫາ ເບິ່ງຫາ ແກະໃຫ້ບ່າວເບິ່ງດູ ຕົວໃດມັນ. ໂອ້ ພີ່ນ້ອງເອີຍ ແຂງເບິດເລີຍ. ມັນຕີງໄດ້ບໍ່? ຕີງໄດ້ບໍ່ລູກ? ຕີງເບິ່ງດູ. ມັນໜ້າຈະຂະລຸຍນະພີ່ນ້ອງ. ມັນບໍ່ໄດ້ຫັກຕິລູກ? ບໍ່ໄດ້ຫັກບໍ່? ຫັກບໍ່? ໂດຍ. ຫັກໝ່ອງໃດ? ໝ່ອງນີ້? ໝ່ອງນີ້. ໂອ້ ພີ່ນ້ອງເອີຍ ເຈັບແຮງບໍ່? ເຈັບ. ແຕ່ຕອນນີ້ກັບຕອນແຕ່ກີ້ ອັນໃດເຈັບກວ່າກັນ? ແຕ່ຕົກໃໝ່ໆ. ແຕ່ຕົກມັນເຈັບ. ເອີ ສະແດງວ່າມັນໄຄເດີ. ດຽວນີ້ໄຄແດ່ແລ້ວເນາະ. ໂດຍ. ເອີ ອັນນີ້ນ້ອງບໍ່ລູກ? ໂດຍ. ສະບາຍດີລູກລະ ນົບມື ນົບມື. ບໍ່ດີຄັບຜູ້. ໂອ້ຍ ນັ່ງດີໆ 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 ຕະກູ້ ຕະກູ້ ອໍ ພີ່ນ້ອງເອີຍ ອັນນີ້ເຮືອນເຈົ້າບໍ່ລູກ? ປ້າ ອີຫຼ້າຢູ່ກັບໃຜ? ຢູ່ກັບແມ່. ຢູ່ກັບແມ່. ໂດຍ. ພໍ່ເດ້ຊະ? ພໍ່ກັບແມ່ປະກັນແລ້ວ. ປະກັນແລ້ວ. ໂອ້ຍ ພີ່ນ້ອງເອີຍ ພໍ່ແມ່ເລີກກັນ ພີ່ນ້ອງເອີຍເນາະ. ເອີ ແຕ່ກີ້ເຈົ້າຢູ່ໃສນະ? ຢູ່ບ້ານສະອີ. ບ້ານສະອີ. ໂດຍ. ເອີ ຢູ່ບ້ານສະອີ ແລະ ບ້ານພໍ່ເຈົ້າຢູ່ພຸ້ນບໍ່? ໂດຍ. ຄືຊິແມ່ນແຫຼະພີ່ນ້ອງ ເພາະວ່າ ຖ້າວ່າຮີດລາວເທິງນີ້ເພິ່ນໄປຢູ່ນຳຜົວ ບັດນີ້ຜົວປະແລ້ວຕ້ອງມາຢູ່ບ້ານເຈົ້າຂອງແລ້ວ ກໍເປັນປະມານນີ້ແຫຼະ. ກໍມາປຸກເຮືອນຢູ່ຕ່າງຫາກເນາະ. ແມ່ເຈົ້າໄປໃສ? ເຮັດງານ. ໄປເຮັດງານ? ໂດຍ. ເຮັດງານຫຍັງລູກ? ງານໄປຂົນມັນ. ຂົນມັນ? ໂດຍ. ລາວໄປກັບໃຜນະ? ໄປກັບໝູ່ບໍ່ ຫຼືໄປກັບໃຜ? ໄປກັບໝູ່. ເອີ ນ້ອງເຈົ້າມີຈັກຄົນ? ມີຢູ່ສີ່. ສີ່ຄົນ. ໄປໃສເບິດລະ? ໄປນຳແມ່ເຈົ້າບໍ່? ຢູ່ນຳພໍ່. ຢູ່ນຳພໍ່ນີ້? ຢູ່ນຳພໍ່ສອງ. ມີແຕ່ເຈົ້າກັບນ້ອງນີ້ມາຢູ່ນຳແມ່? ໂດຍ. ໂອ້ ອີ່ຕົນເດ້ ພີ່ນ້ອງເນາະ. ເອີ ແລ້ວບັດນີ້ ເຈົ້າເອົາເຂົ້າມາໃສກິນ? ໃຜເອົາເຂົ້າໃຫ້ເຈົ້າກິນ? ເຈົ້າເອົາມາໃສລູກ? ຊື້. ຊື້ເອົາບໍ່? ໂດຍ. ເອີ ເອົາເງິນມາແຕ່ໃສຊື້? ໃຜໄປຫາລູກ? ແມ່ໄປ ແມ່ໄປເຮັດງານ. ແມ່ໄປເຮັດງານຮັບຈ້າງບໍ່? ໂດຍ. ເອີ ລາວເວົ້າພາສາລາວເຮົາບໍ່ຢາກເກັ່ງປານໃດ ລາວເປັນລາວເທິງເນາະ. ເຈົ້າກິນເຂົ້າແລ້ວມື້ນີ້? ກິນ. ໄດ້ຫຍັງກິນ? ກິນກັບຫຍັງລູກ? ບໍ່ໄດ້ກິນກັບຫຍັງ. ກິນເຂົ້າກັບຫຍັງຊະ? ບໍ່ມີອາຫານບໍ່? ບໍ່. ກິນກັບຫຍັງຊະລູກ? ກິນແຕ່ເຂົ້າຊື່ໆນີ້? ໂດຍ. ໂອ້ຍເນາະ ຊ່າງວ່າແທ້. ເຈັບບໍ່? ມັນປວດບໍ່? ປວດ. ແຂນເຈົ້າ. ເອີ ດຽວຈັກໜ້ອຍລະບ່າວເອົາຢາແກ້ປວດມາໃຫ້ກິນ. ອັນນີ້ແມ່ນຫຍັງອັນນີ້ນະນາງ? ຮະ? ງາ. ງາ. ເອົາໃສ່ແຂນເຈົ້າບໍ່? ເອີ ທາງາເນາະ. ເອີ ວິທີຮັກສາແບບບ້ານໆເຮົາ. ເຈົ້າໄປເຮັດແນວໃດຈັ່ງຕົກ? ລົງ. ລົງຊື່ໆນີ້? ໂດຍ. ເອີ ຍ່າງລົງນີ້ ເພິ່ນບໍ່ໄດ້ວ່າແຫຼະ ບໍ່ມີຮອດຂັ້ນໄດ. ພີ່ນ້ອງເອີຍ ຂໍອະນຸຍາດ ກໍບໍ່ໄດ້ສູງດອກ ປະມານບໍ່ຮອດແມັດ ປະມານ 70-80 ເຊັນ ຄວາມສູງມັນ ແຕ່ວ່າຄືຫັກເນາະ ມັນລົງແບບໃດວະ. ເອີ. ຈົ້າບໍ່ໄດ້ຫິ້ວເຄື່ອງຫິ້ວຂອງບໍ່? ຕົກຊື່ໆນີ້ບໍ່? ໂດຍ ຕົກຊື່. ອີ່ຕົນເດ້. ຟັງນຳກັນພີ່ນ້ອງເອີຍ ລາຍລະອຽດຂອງນ້ອງເພິ່ນຊິອອກມາແບບໃດພີ່ນ້ອງເນາະ. ເຮືອນຊານລານແປ້ນຂອງລາວ. ໃຜປຸກລູກ? ແມ່ບໍ່? ແມ່. ເຈົ້າມາຢູ່ນີ້ເຫິງແລ້ວ ໄດ້ຈັກເດືອນ? ໄດ້ແລ້ວ 2 ເດືອນ. 2 ເດືອນແລ້ວຕິ? ໂດຍ. ອີ່ຫຼ້າຊື່ຫຍັງກໍຂ້ອຍລືມແລ້ວລູກ. ຊື່ຈຳປາ. ຈຳປາເນາະ. ອາຍຸຈັກປີ ຈື່ຢູ່ບໍ່? ບໍ່ຈື່. ບໍ່ຈື່. ເຈົ້າເຂົ້າໂຮງຮຽນຢູ່ບໍ່ລູກ? ບໍ່. ບໍ່ໄດ້ເຂົ້າເລີຍ. ໂດຍ. ຄືບໍ່ເຂົ້າໂຮງຮ່ຳໂຮງຮຽນແດ່ລູກ? ເປັນຫຍັງຈັ່ງບໍ່ເຂົ້າ? ຄືບໍ່ເຂົ້າໂຮງຮຽນ ເປັນຫຍັງ? ບໍ່ມີເງິນເຂົ້າບໍ່ ຫຼືຈັ່ງໃດ? ບໍ່ມີໂສ້ງເສື້ອ. ບໍ່ມີໂສ້ງເສື້ອ. ໂດຍ. ແຕ່ກີ້ພໍ່ແມ່ບໍ່ໄດ້ຊື້ໃຫ້ບໍ່ຊັ້ນນະ? ບໍ່. ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນພີ່ນ້ອງເນາະ. ຢູ່ບ້ານເຈົ້າຢູ່ນັ້ນ ມັນບໍ່ໄດ້ມີໂຮງຮຽນຢູ່ໃນບ້ານບໍ່? ມີຢູ່. ແຕ່ບໍ່ມີໂສ້ງເສື້ອເຂົ້າ. ໂດຍ. ບໍ່ມີໂສ້ງເສື້ອ ຄືບໍ່ມີຊຸດຢູນິຟອມ ຫຼືວ່າຊຸດນັກຮຽນນັ້ນແຫຼະ ຊຸດຂາວຫັ້ນແຫຼະ ເວົ້າງ່າຍ. ບໍ່ໄດ້ເຂົ້າເລີຍຕິ? ນ້ອງເຈົ້າກໍເຂົ້າຢູ່ບໍ່ຕອນນີ້? ບໍ່. ບໍ່ໄດ້ເຂົ້າເລີຍ. ອີ່ຕົນເດ້ ພີ່ນ້ອງເອີຍ. ຄ່ຳບໍ່ ພໍ່ແມ່ເຈົ້າຊິມາ? ຄ່ຳ. ເພິ່ນຂີ່ລົດໄປບໍ່ ຫຼືຍ່າງໄປລູກ? ຂີ່. ເພິ່ນມາຮັບບໍ່? ໂດຍ. ແຕ່ກ່ອນເຈົ້າກໍໄປນຳແມ່ເຈົ້າຢູ່ບໍ່? ບໍ່. ບໍ່ໄດ້ໄປບໍ່? ເບິ່ງນ້ອງບໍ່? ໂດຍ. ນ້ອງຈຳປາ ອາຍຸກໍປະມານ 8-9 ປີ 10 ປີຊະໄປ. ອີ່ຕົນພີ່ນ້ອງເນາະ. ໂອ້ຍ ກຳລັງຊິໃຫຍ່ ແບບວ່າຕົກເຮືອນແຂນຫັກ. ແມ່ເຈົ້າເອົາຫຍັງມາໃສ່ໃຫ້ ມາໃຫ້ກິນ ມີແນວກິນຢູ່ບໍ່? ບໍ່. ມີແຕ່ຖ່ານນີ້ບໍ່? ໂດຍ. ຊ່າງເປັນ ມັນເລີຍມາເຕີບໜຶ່ງ ແລ້ວກໍຊິເຊົາຢູ່ດອກ ແຕ່ວ່າມັນຕ້ອງເອົາຢາມາກິນນັ້ນແຫຼະ ຢາແກ້ອັກເສບ ຢາອີ່ຫຍັງຕ່າງໆ. ຊ່າງເປັນ ໂອ້ຍ ຕົກຕ່ຳໆກໍແຂນຫັກ. ມັນເຈັບໝ່ອງໃດລູກ? ເຈັບໝ່ອງໃດ? ໝ່ອງນີ້ບໍ່? ໝ່ອງນີ້. ມັນກໍເບິ່ງຄືວ່າທຳມະດາຢູ່ ແຕ່ມັນເບັງມາ ແຕ່ກ່ອນມັນໃຫຍ່ກວ່ານີ້ບໍ່? ໂດຍ. ມັນໄຂ່ກວ່ານີ້ບໍ່? ໂດຍ. ເຫັນມັນໄຂ່ນີ້ແຫຼະ. ຕີງບໍ່ລູກ ມືເຈົ້າຕີງໄດ້ປົກກະຕິຢູ່ ຕີງໄດ້ຢູ່. ແຕ່ວ່າມັນເສັ້ນເອັນມັນຍັງປົກກະຕິຢູ່. ພີ່ນ້ອງເອີຍເນາະ ເຫັນແລ້ວກະໜ້າສົງສານນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ກະຄືຕອນນີ້ເນາະພີ່ນ້ອງ ນ້ອງເພິ່ນຫາຢູ່ກັບແມ່ພີ່ນ້ອງ ແລ້ວກະນ້ອງຢູ່ກັບແມ່ ແຕ່ຍັງບໍ່ມີການສຶກສາຫຍັງເລີຍພີ່ນ້ອງເອີຍ ຍັງບໍ່ມີການຮຽນ ວ່າຊັ້ນຊະ. ກະຄືຖານະຂອງນ້ອງນີ້ກະຍາກຈົນພີ່ນ້ອງເອີຍເນາະ. ກະແມ່ໄປຫາເງິນຊື້ເຂົ້າຊື້ນ້ຳພີ່ນ້ອງເອີຍເນາະ. ກະເຫັນແລ້ວກະ ໂອ້ ອັນນັ້ນເຫັນແລ້ວກະໜ້າສົງສານ. ກະຄືຕາມຊົນນະບົດຢູ່ບ້ານນອກບ້ານນາ ຢູ່ທາງຝັ່ງລາວເນາະພີ່ນ້ອງເນາະ. ກະຄືເພິ່ນບໍ່ມີແດ່ ຜູ້ບໍ່ມີກະບໍ່ມີແທ້ໆ ພີ່ນ້ອງເອີຍ. ກະຢ່າງທີ່ເຫັນໃນຄລິບ ຫຼາຍໆຊ່ອງຫັ້ນແຫຼະ ທີ່ສາຍບຸນເພິ່ນໄປຫາຊ່ວຍເຫຼືອເນາະ ພີ່ນ້ອງເນາະ ຕາມຊົນນະບົດວ່າຊັ້ນຊະ ຢູ່ທາງ ສປປ ລາວ ພີ່ນ້ອງເອີຍ. ກະເຫັນແລ້ວກະ ໂອ້ໂຕ ບ່າວເນີດເຫັນແລ້ວອົດໃຈບໍ່ໄດ້ ພີ່ນ້ອງເອີຍ ໜ້າສົງສານ ເຫັນນ້ອງໆເພິ່ນໄດ້ຕົກສະພາບແບບນີ້ ພີ່ນ້ອງ ແຖມຍັງບໍ່ມີການສຶກສາອີ່ຫຍັງເລີຍ ພີ່ນ້ອງເອີຍ. ຢ່າງໜ້ອຍກະພໍໄດ້ຮຽນ ພໍໄດ້ຮູ້ເລັກໆນ້ອຍໆ ພີ່ນ້ອງເນາະ ຖ້າວ່າໃຫຍ່ມາ ກັບລົງມາຫາເງິນຢູ່ຝັ່ງໄທ ພີ່ນ້ອງເອີຍເນາະ. ໃຫຍ່ມາເພື່ອທີ່ຢາກມາຫາເງິນຢູ່ຝັ່ງໄທກະໄຄແດ່ໄດ໋ ພີ່ນ້ອງເອີຍ ພໍໄດ້ຮູ້ເລັກນ້ອຍເນາະ ພໍທີ່ເພິ່ນບໍ່ຕົວະບໍ່ຕົ້ມ ພີ່ນ້ອງເອີຍ. ເຫັນແລ້ວກະ ໂອ້ ໜ້າສົງສານພໍສົມຄວນຢູ່ ພີ່ນ້ອງເອີຍ. ຈັ່ງໃດກະຝາກພິຈາລະນາເບິ່ງນຳກັນເດີ ພີ່ນ້ອງເດີເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດທີ່ຈະຮ່ວມມີໃຈບຸນສັດທາ ພີ່ນ້ອງເອີຍ ຈະຮ່ວມທຳບຸນກັບ ຢາກຊົດຊ່ອຍນ້ອງໆເພິ່ນ ພີ່ນ້ອງເອີຍ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ເດີ ພີ່ນ້ອງເດີເນາະ. ບ່າວເນີດເຫັນແລ້ວກະໜ້າສົງສານຢູ່ ພີ່ນ້ອງເອີຍ. ບ່າວເນີດກະວ່າຊິກັບບ້ານ ພີ່ນ້ອງເອີຍ ກັບບ້ານກະຊິຫາຖ່າຍຄລິບເຂດຕາມຊົນນະບົດຢູ່ທາງຝັ່ງລາວຫັ້ນແຫຼະ ພີ່ນ້ອງເອີຍເນາະ. ກະຊິຫາຖ່າຍຄລິບແບບອ້າຍເພິ່ນນີ້ແຫຼະ ພີ່ນ້ອງ. ບ່າວເນີດ ກະຄືບ່າວເນີດເວົ້າອອກຈາກໃຈເລີຍ ພີ່ນ້ອງເອີຍ. ຕອນນີ້ບ່າວເນີດມັກໃນການຖ່າຍຄລິບແຮງ ພີ່ນ້ອງເອີຍ. ແຕ່ວ່າຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງອົກກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ ເພື່ອມີກຳລັງໃຈໃນການທຳຄລິບສູ້ຕໍ່ໄປ ພີ່ນ້ອງເອີຍ. ຊ່ອຍເບິ່ງຄລິບ ເພື່ອທີ່ຈະມີລາຍໄດ້ຈາກສ່ວນນີ້ ພີ່ນ້ອງເອີຍ ທີ່ຈະຊ່ອຍກັບນ້ອງໆ ຫຼືວ່າຜູ້ທີ່ເພິ່ນຂາດແຄນ ທີ່ວ່າເພິ່ນທຸກຍາກຫັ້ນນະ ພີ່ນ້ອງເອີຍ. ບ່າວເນີດກໍຢາກຈະມີນ້ຳໃຈແບ່ງປັນກັບໃຫ້ນ້ອງໆເພິ່ນ ຖ້າວ່າມີລາຍໄດ້ ພີ່ນ້ອງ ຈາກຢູທູບ ຖ້າວ່າມີພໍ່ແມ່ພີ່ນ້ອງເນາະ ໄດ້ເບິ່ງໃນຄລິບ ເບິ່ງຄລິບໃຫ້ບ່າວເນີດເນາະ ເພື່ອບໍ່ກົດຂ້າມໂຄສະນາ ພີ່ນ້ອງເອີຍ. ບ່າວເນີດກະ ຖ້າວ່າມີລາຍໄດ້ຈາກສ່ວນນີ້ ພີ່ນ້ອງເອີຍ ບ່າວເນີດກະຊິຫາຊ່ອຍນ້ອງໆເພິ່ນ ພີ່ນ້ອງເອີຍ ຫຼືວ່າຊ່ອຍຜູ້ເຖົ້າຜູ້ແກ່ເພິ່ນທີ່ບໍ່ມີແຮງທີ່ຈະຫາ ພີ່ນ້ອງເອີຍ ທີ່ວ່າເພິ່ນເຖົ້າແລ້ວນະ ແບບເພິ່ນບໍ່ມີແຮງທີ່ຈະເຮັດວຽກເຮັດງານແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າບ່າວເນີດກະຊິໄປຫາຊ່ອຍຕາມຊົນນະບົດຢູ່ທາງຝັ່ງລາວ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ້ ກົດແຊ ກົດຕິດຕາມເບິ່ງຄລິບ ເພື່ອບໍ່ກົດຂ້າມໂຄສະນາ ພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ. ບ່າວເນີດເຫັນເຄສນີ້ກະແບບມັນຈຸກເລີຍນະ ພີ່ນ້ອງ ເຫັນແລ້ວກະໜ້າສົງສານແຮງ ພີ່ນ້ອງເອີຍ. ເຫັນມົກເຫັນໃຈນ້ອງໆເພິ່ນຢູ່ ພີ່ນ້ອງ ແຖມຍັງເປັນລູກກຳພ້າ ພໍ່ແມ່ກະເລີກລາກັນ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າສາເຫດຫຍັງ ພີ່ນ້ອງ ຈັ່ງເລີກລາກັນເນາະ. ກະໃຫ້ພໍ່ແມ່ພີ່ນ້ອງພິຈາລະນາເບິ່ງນຳກັນ ພີ່ນ້ອງ ເຫັນແລ້ວກະໜ້າສົງສານ ທາງບ່າວເນີດກະເດ້ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຖ້າວ່າພໍ່ແມ່ພີ່ນ້ອງສົ່ງຄວາມຄິດເຫັນແນວໃດເຂົ້າມາ ກະຄອມເມັນຢູ່ໃຕ້ຄລິບເດີ ພີ່ນ້ອງເດີເນາະ. ບ່າວເນີດກະຊິພະຍາຍາມຕອບ ພີ່ນ້ອງເອີຍ. ເຫັນແລ້ວກະໜ້າສົງສານນ້ອງເພິ່ນ ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຊ່ອຍ ຫຼືວ່າຢາກເຮັດເຮືອນໃຫ້ນ້ອງເພິ່ນ ພີ່ນ້ອງເອີຍ ກະຍິນດີເດີ ພີ່ນ້ອງເດີເນາະ. ກະຄືຕາມເຫັນໃນຄລິບຫັ້ນແຫຼະ ຕາມທີ່ເຫັນສະພາບກະຕາມໃນຄລິບຫັ້ນແຫຼະ ພີ່ນ້ອງ ຄືລຳບາກແຮງໆ ພີ່ນ້ອງເອີຍ. ຢາກໃຫ້ພໍ່ແມ່ພີ່ນ້ອງຝັ່ງໄທ ຫຼືວ່າພໍ່ແມ່ພີ່ນ້ອງທາງຕ່າງປະເທດເພິ່ນເຫັນແລ້ວກະໃຫ້ເພິ່ນຊ່ອຍແດ່ ພີ່ນ້ອງເອີຍ. ເຫັນແລ້ວກະໜ້າສົງສານນ້ອງໆເພິ່ນ ພີ່ນ້ອງເອີຍ. ໂອ້ ຢູ່ທາງຝັ່ງລາວເຮົາກະຄືວ່າຫັ້ນແຫຼະ ພີ່ນ້ອງເອີຍ ເສດຖະກິດມັນກະບໍ່ຄ່ອຍດີ ພີ່ນ້ອງເອີຍ. ວຽກການງານທຳກະມັນບໍ່ຄ່ອຍມີ ມີກະມັນຫາຍາກ ພີ່ນ້ອງເອີຍ. ເພື່ອຊິໄດ້ງານເຮັດງານທຳ ມີແຕ່ວ່າຫາໜໍ່ໄມ້ໜໍ່ຕອກໄປຫາເລາະຂາຍ ພີ່ນ້ອງເອີຍ. ໄດ້ແຕ່ກະບໍ່ຫຼວງບໍ່ຫຼາຍ 10 ພັນ 20 ພັນ ກະ ໄດ້ຊື້ເຂົ້າໂລເຂົ້າປ່ອງກິນ ພີ່ນ້ອງເອີຍເນາະ. ຢູ່ຕາມຊົນນະບົດເຮົາ ພີ່ນ້ອງ ກໍຄືຜູ້ທຸກຜູ້ບໍ່ມີກໍບໍ່ມີແທ້ໆ ຄືຕອນບ່າວເນີນຍັງນ້ອຍກໍສະພາບແບບນີ້ເລີຍ ພີ່ນ້ອງເອີຍ. ຕອນບ່າວເນີນຍັງນ້ອຍ ແຕ່ຍັງແບບຍັງບໍ່ຮູ້ຈັກຄວາມວ່າຊັ້ນຊະ ບ່າວເນີນກໍໃຫຍ່ມາປັດຈຸບັນນີ້ກໍ ພໍ່ແມ່ເຄີຍຂໍເຂົ້າມາໃຫ້ລູກກິນຄືກັນ ພີ່ນ້ອງເອີຍ. ບ່າວເນີນຕັ້ງແຕ່ຍັງນ້ອຍກໍຕົກຢູ່ສະພາບແບບນີ້ຄືກັນ ພີ່ນ້ອງ. ບ່າວເນີນໄດ້ເຫັນແລ້ວກໍ ໂອ້ ໜ້າສົງສານນ້ອງໆ ຄິດຍ້ອນຫຼັງແຕ່ຕອນບ່າວເນີນຍັງນ້ອຍ ພີ່ນ້ອງເອີຍເນາະ. ຕອນບ່າວເນີນຍັງນ້ອຍ ຄິດແລ້ວມັນຕຳໃຈເລີຍ ພີ່ນ້ອງ ຕຳໃຈໂຕເອງນະ ພີ່ນ້ອງ. ຄິດແບບວ່າຕອນບ່າວເນີນຍັງນ້ອຍກໍ ໂອ້ ແບບນີ້ແຫຼະ ພີ່ນ້ອງເອີຍ ສະພາບແບບນີ້ ແຕ່ບ່າວເນີນຍັງນ້ອຍກໍແບບຕາມທີ່ເຫັນໃນຄລິບຂອງອ້າຍຕຽງທອງເພິ່ນນັ້ນແຫຼະ ພີ່ນ້ອງ. ຕັ້ງແຕ່ປີ 2010 2012 2013 ນີ້ແຫຼະ ພີ່ນ້ອງ. ຕັ້ງແຕ່ບ່າວເນີນຍັງບໍ່ທັນໄດ້ຮູ້ຄວາມ ແຕ່ບ່າວເນີນກຳລັງຮຽນຫັ້ນວ່າຊັ້ນຊະ ພີ່ນ້ອງເອີຍ ຍັງຢູ່ປະມານ ປ.1 ປ.2 ນີ້ແຫຼະ ແບບເດັກນ້ອຍ ພາສາເດັກນ້ອຍ ພີ່ນ້ອງເອີຍ ກຳລັງຫຼິ້ນ ກຳລັງແບບຍັງບໍ່ຮູ້ຈັກຄວາມອີ່ຫຍັງ ຍັງບໍ່ຈັກຮູ້ ບໍ່ຈັກແບບຮູ້ຂີ້ໜີ້ຂີ້ໄນໄປຊັ້ນນະ ພີ່ນ້ອງເອີຍ. ໂອ້ ຄິດມາແລ້ວກະຄິດຕອນຍັງນ້ອຍເດ້ ພີ່ນ້ອງເອີຍ. ບ່າວເນີນກະ ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກະຝາກພໍ່ແມ່ພີ່ນ້ອງແດ່ເດີ ພີ່ນ້ອງເດີເນາະ ຝາກໄປພິຈາລະນາເບິ່ງນຳກັນແດ່ ພີ່ນ້ອງ ໃຫ້ພີ່ນ້ອງທົ່ວໂລກທົ່ວປະເທດເຫັນນຳກັນ ພີ່ນ້ອງເອີຍ. ຝາກກົດໄລກົດແຊແດ່ເດີ ພີ່ນ້ອງເດີ ຊ່ອຍເບິ່ງຄລິບເພື່ອກົດຂ້າມໂຄສະນາໃຫ້ແດ່ ພີ່ນ້ອງ ເພື່ອບ່າວເນີນຈະມີລາຍໄດ້ ເພື່ອທີ່ຈະກັບບ້ານຊ່ອຍຄົນທີ່ທຸກຍາກ ພີ່ນ້ອງເອີຍ. ຖ້າວ່າມີລາຍໄດ້ຈາກເຮັດຄລິບ ຈາກທຳຢູທູບ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ໂອເຄ ແລ້ວກໍຂໍຂອບຄຸນຂອບຄຸນແມ່ພີ່ນ້ອງທີ່ຮັບເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງເອີຍ. ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກກຳລັງມົກກຳລັງໃຈ ຊ່ອຍເບິ່ງເຄສນີ້ໃຫ້ແດ່ ພີ່ນ້ອງເອີຍ. ທ່ານໃດທີ່ຢາກຊ່ອຍເຫຼືອ ຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພີ່ນ້ອງເດີເນາະ ຫຼືວ່າຕິດຕໍ່ຫາຊ່ອງທາງຂອງບ່າວເນີນກໍໄດ້ ທີ່ບ່າວເນີນຈະຊິເປັນສະພານບຸນຕໍ່ໃຫ້ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ຈັ່ງໃດກໍຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ທີ່ເຂົ້າມາຕິດຕາມ ແລະ ຮັບຊົມ ພີ່ນ້ອງ. ສຳລັບຄລິບນີ້ຂໍຕົວລາໄປກ່ອນ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພີ່ນ້ອງ. ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍ. ບາຍບາຍ ລ່ຳລວຍເບິດສູ່ຜູ້ສູ່ຄົນ. ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີ ພີ່ນ້ອງ. ບາຍບາຍ ພົບພໍ້ກັນຄລິບໜ້າ ພີ່ນ້ອງເອີຍເນາະ.